ຈະເຮັດທາງມັນບໍ່? ຊ່ຳແລ້ວເນາະ ໄປນາຍພານ ເຂົ້າຫາບັກບົກນີ້ແຫຼະ ຄິດວ່າຊິພໍ້ບັກເວີ ຄົນນີ້ຊ່ຳໂຕຖືເຮັດກັບຫຼັກເນາະ ແມ່ນ ຈັ່ງໃດສະມາເອົາມາໄວ້ແທ້ ໂອ້ຍ ມັນຊິຍາກອີ່ຫຍັງກັບຄົນໝານ ວ່າໃຫ້ເອົາບັກເວີ ໂອ້ ໃຈເຢັນໆ ນາຍພານ ໃຈເຢັນ ໂອ້ ບັກເວີ ອັນນີ້ເນາະ ເອົາຕົວໃດກໍເອົາໂລດ. ກາບທັກທາຍສະບາຍດີທຸກຄົນ ສະບາຍດີກາງຄືນທຸກຄົນເອີຍ. ມື້ນີ້ກະກິນກາຟອກາເຟແລ້ວ ກະຊິຫາຍ່າງໄຕ່ຕາກ່ອນທຸກຄົນເອີຍເນາະ. ນີ້ພານໃຫຍ່ເພິ່ນກະກຳລັງມາທຸກຄົນເນາະ. ໂອ້ ເພິ່ນມານີ້ ໂຕໝິ່ນທຸກຄົນເອີຍ ພານໃຫຍ່ເພິ່ນມາໂຕໝິ່ນເນາະ. ເຮົາກຳລັງຊິອອກ ພານໃຫຍ່ເພິ່ນມາແລ້ວ ເພາະວ່າເພິ່ນເຮັດບັກເວີທີ່ພານຄຳປອນມາມື້ວານນີ້ ແລ້ວເພິ່ນກະອອກໄປເລີຍເນາະ. ນີ້ເພິ່ນໄລ່ໂຕໝິ່ນແລ້ວເພິ່ນກະມາ ນາຍພານກຳລັງຊິອອກທຸກຄົນ. ໂອ້ ຊ່ຳແລ້ວເນາະ ນາຍພານ ເຂົ້າຫາບັກບົກນີ້ແຫຼະ ຄິດວ່າຊິພໍ້ບັກເວີ ຄົນນີ້ຊ່ຳໂຕຖືເຮັດກັບຫຼັກເນາະ. ແມ່ນແດ່ນີ້ ອີພໍ່ອີແມ່ໝິ່ນເລີຍນີ້ ຫຼັງນ້ຳໃຫຍ່ນີ້ ຖືກັບຫຼັກເຫັນ ນີ້ດອກນ້ຳກໍມີແຫຼະ. ມັນເຖົ້າແຮງນີ້ ນີ້ສ່ຳພານກຸ້ງໃນຄວາມເຖົ້ານີ້. ໂອ້ຍ ຈັ່ງໃດສະມາເອົາມາໄວ້ແທ້ ໂອ້ຍ ມັນຊິຍາກອີ່ຫຍັງກັບຄົນໝານ ວ່າໃຫ້ເອົາບັກເວີ ໂອ້ ໃຈເຢັນໆ ນາຍພານ ໃຈເຢັນ ໂອ້ ບັກເວີເພິ່ນຊິ ຈັດໃຫ້ດອກ. ເອົາ ລຽກນ້ຳຍ່ອຍໄປກ່ອນ. ເອົາ ຂ້ອຍກຳລັງວ່າຊິອອກແລ້ວນີ້ ວ່າຊິກິນກາຟອກາເຟນີ້ ວ່າຊິອອກໃຫ້ແມ່ທັບກຸ້ງມາຕົ້ມນ້ຳກາເຟນີ້. ຄັນມາແລ້ວເວົ້າອີ່ຫຍັງກໍຄືເນາະ. ໂອ້ຍ ແພງມັນ ໂອ້ ແພງມັນທຸກຄົນເລີຍ. ຫົວມັນຫັ້ນຄືອັນນັ້ນ ຄືຫົວໜູເດ້ທຸກຄົນ ຫົວມັນນີ້ເນາະ. ໜ້າໜູ ໜ້າໜູຕີນໝີ ມັນຕະກູນດຽວກັນເນາະ. ໂອ້ ໜ້າອັນນັ້ນ ກໍບໍ່ເຄີຍເຫັນໂຕໃຫຍ່ຈັກເທື່ອ. ຕີນມັນນີ້ກໍຄືຕີນໂຕຮອນແຫຼະທຸກຄົນເນາະ ແຕ່ວ່າເນື້ອສັດນີ້ມັນກໍເນື້ອອັນນັ້ນດຽວກັບໂຕຮອນເນາະ ແຕ່ໂຕນີ້ມັນໃຫຍ່ກວ່າໂຕຮອນນະ. ຂົນເຂັນນີ້ມັນຄືກັນເບິດທຸກຄົນເອີຍ. ນີ້ຂົນມັນນີ້ທຸກຄົນເອີຍ ນີ້ ຕັ້ງຄືບັກກະດິ່ງນີ້ທຸກຄົນເອີຍ. ນີ້ ກະດິ່ງ ກະດິ່ງ ຄືບັກກະດິ່ງ ແຕ່ຂົນມັນນີ້ທຸກຄົນເອີຍ ນີ້ ຂົນມັນນີ້ບູຮານເພິ່ນວ່າເປັນຢາເດ້ ແກ້ເບື່ອເຫັດ ຫຼືວ່າເບື່ອຫຍັງທຸກສິ່ງທຸກຢ່າງນີ້ ແກ້ເບື່ອໄດ້. ເຮົາຝົນໃສ່ນ້ຳໃສ່ຫຍັງໃຫ້ກິນນີ້ເຊົາ ຄັນວ່າເຮົາເບື່ອ ແບບເບື່ອເຫັດເບື່ອຮອນຫັ້ນ ແກ້ທຸກຢ່າງວ່າຊັ້ນສາ ການເບື່ອເນາະໂຕນີ້. ເພາະວ່າໂຕນີ້ຫັ້ນ ເວລາຍາມມັນເບື່ອມັນກໍເບື່ອ ຍາມມັນເມົາມັນກໍເມົາເດ້ນີ້ ມັນເປັນນຳລະດູການມັນທຸກຄົນ ໂຕໝິ່ນນີ້ເນາະ. ວິທີຍາມມັນກິນຫົວກ້ອຍ ຫຼືວ່າໝາກອັນນັ້ນຫັ້ນ ມັນຈະເບື່ອຈະເມົານະ ຄົນເຮົາຈະກິນບໍ່ໄດ້ທຸກຄົນ. ແບບຮອນຄືກັນຫັ້ນແຫຼະ ຮອນຫັ້ນ ບ່ອນເບື່ອກໍເບື່ອເນາະ ບ່ອນເມົາກໍເມົາ. ພານໃຫຍ່ເພິ່ນນີ້ບໍ່ໝານແຕ່ເຫາະແຕ່ໝິ່ນເດ້ທຸກຄົນ ໝານຮອດແມງແດງນຳນີ້ ສອງໂຕນີ້ ແມງເຫຼືອມນີ້. ນີ້ ກຳລັງຊິອອກໄປໄຕ່ຕານີ້ ທີມງານເພິ່ນເຮັດກັບເຂົ້າ ເພິ່ນວ່າກິນເຂົ້າກ່ອນຈັ່ງໄປທຸກຄົນ. ນີ້ ກັບເຂົ້າເຮົານີ້ກະນີ້ແຫຼະ ຄືປີ້ງໜັງໄວ້ນີ້ ແລ້ວກະຕັບເນາະ. ເພິ່ນວ່າກິນເຂົ້າກ່ອນຈັ່ງໄປທຸກຄົນເອີຍ. ມາ ມາກິນເຂົ້ານຳກັນ. ບາດນີ້ເຮົາກະກິນເຂົ້າກິນນ້ຳແລ້ວ ເຮົາກະຊິໄປຕໍ່ທຸກຄົນເອີຍ ໄປຫາໄຕ່ຕາເນາະ ກັບພານໂກມື້ນີ້. ຈັ່ງໃດກໍຢູ່ບໍ່ໄດ້ແຫຼະທຸກຄົນ ເພາະວ່າພານໃຫຍ່ກໍໝານມາແລ້ວ ແລ້ວກໍພານຄຳກອນເພິ່ນກໍໝານແລ້ວ ຍັງນາຍພານເອງບໍ່ທັນໝານນີ້ ທັບບັກເວີມື້ວານນີ້ກໍຍັງບໍ່ລົ້ມທຸກຄົນເອີຍເນາະ. ບໍ່ເຫັນຮອດຮອຍ ບໍ່ພໍ້ນ້ຳຕາອີ່ຫຍັງທຸກຄົນ ສະແດງວ່າເນື້ອບໍ່ອອກມື້ນີ້. ຕອນນີ້ກໍແຈ້ງແລ້ວທຸກຄົນເອີຍ ໄຕ່ຕາບໍ່ພໍ້ຫຍັງເລີຍ ແລ້ວເຮົາກໍຊິອອກລັດເສົາເລີຍທຸກຄົນເອີຍ. ຕອນນີ້ກຳລັງ 5 ໂມງປາຍເນາະ. ໂອ້ ນົກອີ່ຫຍັງບິນມານີ້ທຸກຄົນເອີຍ. ບາງທີກໍເປັນໄກ່ປ່າ ບໍ່ໄກ່ປ່າກໍໄກ່ຂົ້ວນະທຸກຄົນ ບິນມາຈັບນີ້. ຍັງບໍ່ທັນເຫັນໂຕມັນເລີຍທຸກຄົນເອີຍ. ໝານເດ້ທຸກຄົນ ໝານຕາມແຕ້ມແລກຂອງນາຍພານນີ້ເນາະ. ນີ້ກໍຄືບັກຫາງພົວທຸກຄົນ ທັບໝ່ອງໜຶ່ງຖືກຫົວພໍດີທຸກຄົນເອີຍເນາະ. ນີ້ແຕ້ມແລກຂອງເຮົາ ຫາງພົວບັກໃຫຍ່ໆເລີຍທຸກຄົນເອີຍ. ທັບໝ່ອງໜຶ່ງ ພໍດີຖືກຫົວພໍດີເລີຍທຸກຄົນເອີຍເນາະ. ຫຼັງຈາກເຮົາທັບບັກຫາງພົວແລ້ວ ເຮົາກໍຊິເດີນຕໍ່ທຸກຄົນເອີຍ. ພຸ້ນແຫຼະ ເຮົາຊິຍ່າງເມືອພຸ້ນ ແຕ່ວ່າທີມງານເພິ່ນກໍທັບແລ້ວສອງບາດທາງນີ້ເນາະ. ຈັກເພິ່ນທັບອີ່ຫຍັງກໍບໍ່ທັນຮູ້ ຄິດວ່າບັກຫາງພົວນີ້ແຫຼະທັບ ເພາະວ່າມັນສວຍເນາະ. ຍ່າງຕໍ່ທຸກຄົນເອີຍ ບາດນີ້ແຫຼະ ກັບໄປຫາພານໂກ້ອີກເນາະ ສູ່ເພິ່ນຂຶ້ນພູມັນບາດນີ້ ໄປຢາມກັບຫຼັກເຮົາ ທີ່ຍັງບໍ່ທັນໄດ້ຢາມສາມອັນນະທຸກຄົນ. ແຖວນີ້ມີແຕ່ຟອດເກົ່າມັນທຸກຄົນເອີຍເນາະ ມັນບໍ່ມາຫຼິ້ນຊ້ຳ ມັນຍ້າຍໄປຢູ່ພຸ້ນ ເບື້ອງພູຫວາຍພຸ້ນທຸກຄົນເອີຍ. ບັກຫາງພົວທຸກຄົນ ບັກຫາງພົວແລ່ນໄປພຸ້ນ. ວ່າຈັ່ງໃດແຫຼະ ພານໃຫຍ່ ວ່າຈັ່ງໃດແລ້ວ? ທີມງານເຮົາເວົ້າມາເນາະທຸກຄົນ ບໍ່ຮູ້ວ່າເພິ່ນເວົ້າອີ່ຫຍັງເນາະ ບໍ່ຮູ້ວ່າເພິ່ນຊິໝານເນາະ ໝານຫຼືບໍ່ໝານເນາະທຸກຄົນ. ຈັກເພິ່ນໝານກໍບໍ່ຈັກທຸກຄົນເອີຍ ເພາະວ່າຕອນເຊົ້ານີ້ໄດ້ຍິນສຽງກະບັງດັງຫຼາຍເທື່ອເລີຍທຸກຄົນເນາະ. ຢ້ານວ່າເພິ່ນໝານທຸກຄົນເອີຍ ເພິ່ນຈັ່ງເວົ້າມາເນາະ. ຈັ່ງໃດກໍນີ້ແຫຼະ ສັນຍານເວົ້າກໍຂາດໆເຂີນໆທຸກຄົນ ເພາະວ່າມັນໄກກັນເນາະ ມັນກໍບໍ່ຄ່ອຍມີສັນຍານປານໃດ. ໄປລຸ້ນກັນທຸກຄົນເອີຍ ພຸ້ນແຫຼະ ຊິໄປຢາມກັບຫຼັກເຮົາອີກຍັງຫຼັງໜຶ່ງທຸກຄົນເນາະ. ແລ້ວເຮົາກໍຊິຖິ້ມກັບຫຼັກໄວ້ ເຮົາຈັ່ງຊິກັບ. ເຄາະກົ້ນເປື່ອຍເບິ່ງເຮີ້ຍ ເຄາະໄມ້ເປື່ອຍເບິ່ງ ເຮົາຊິຕີ. ໂອ້ ອັນນີ້ ອັນນີ້ ພໍ ພໍ ພໍ. ໂອ້ຍ ໄມ້ຫັກ. ທີມງານເພິ່ນວ່າໝານແລ້ວໃດ໋ທຸກຄົນເນາະ ຈັກມັນຊິເປັນສີມືໃຜວັນນີ້ເນາະ. ພານທອງແທ້ ພານທອງແທ້. ວ່າຈັ່ງໃດ ວ່າຈັ່ງໃດ? ຂ້ອຍກຳລັງຊິຍິງພານ ກໍພໍດີເຈົ້າວໍມາພໍດີ. ພານກໍໄປທາງປັນແມວສີແມວເລີຍ ໄປຄົນລະທິດລະທາງພານ. ໂອ້ ໃຫຍ່ດີພານໂຕນີ້ນາຍພານເອີຍ. ໝານຍັງ ໝານຍັງ? ຕອນນີ້ຫັ້ນກຳລັງຮອດກົງໄຮສູງ ກົງໄຮອັນນັ້ນ ຫີນຕັ້ງເດີ ຕອນນີ້ເດີ. ກັບຖຽງກ່ອນທຸກຄົນເອີຍເນາະ ບໍ່ຮູ້ວ່າທີມງານເຮົາຊິໝານຫຍັງຫຼືບໍ່ໝານຫຍັງເນາະ. ເພິ່ນກໍເວົ້າມາຫັ້ນແຫຼະ ເພິ່ນວ່າໝານ ໝານ ຊິໝານຫຍັງແລ້ວກໍດີ. ໝານເວີຖອກໃຄຕິ ພໍໄດ້ລົງເລີຍມື້ນີ້ທຸກຄົນເອີຍ. ຕອນນີ້ຫິວເຂົ້າກໍພໍຫິວທຸກຄົນ ເພາະວ່າຕອນນີ້ກໍ 9 ໂມງເດ້ ຊ່ວງນີ້ເນາະ. ນາຍພານກໍກຳລັງລົງມາແຕ່ເຂົາເນາະ ແຕ່ຫຼັງພູມັນນີ້ແຫຼະ ນາຍພານລົງມາ ຫາຮອຍໝູກໍບໍ່ມີ ກັບຫຼັກກໍບໍ່ຖືກທຸກຄົນເອີຍ ມີແຕ່ຍ່າງຫຼາດ ມັນບໍ່ເຂົ້າຢຽບກັບຫຼັກເລີຍ. ໂອ້ ມັນຮູ້ຈັກຂະໜາດໝູນີ້. ໂອ້ ເສັ້ນນີ້ບໍ່ມີວະ ບໍ່ມີຮອຍໝູເດັ່ນເລີຍວະ. ໃຕ້ຕາກໍບໍ່ເຄີຍພໍ້ອີ່ຫຍັງແທ້ນີ້ ມີແຕ່ສາຍລົມພໍ້. ເຮົາກຳລັງມາຮອດຖຽງແລ້ວທຸກຄົນເອີຍເນາະ ວ່າທີມງານເຮົາຊິມີໃຜໝານແດ່ມື້ນີ້ ທີ່ເຮົາອອກໄປໄຕ້ຕາຕອນກາງຄືນເນາະ. ນີ້ ນາຍພານຄິດວ່າມາເບິດທຸກຄົນນະເນາະ. ໃສ ວ່າຈັ່ງໃດ? ບໍ່ມີຫຍັງ. ໝານຫຍັງແດ່? ບໍ່ໝານຫຍັງ. ບໍ່ໄດ້ໝານຫຍັງ. ໃສແຫຼະພານທ່ຽງຊະ? ພານທ່ຽງບໍ່ທັນມາ. ຍັງໃຜແດ່? ຍັງແຕ່ພານຮຽງຄົນດຽວ. ໂອ້ ກິນມາພານປ່າມາເບິດແລ້ວ. ວ່າ ນີ້ທີມງານເພິ່ນກໍໄດ້ບັກຫາງຜົວທຸກຄົນເນາະ. ສ່ວນນາຍພານເອງກໍໄດ້ໂຕໜຶ່ງນີ້ ແລ້ວກໍທີມງານເຮົາມາຄົບເບິດແລ້ວທຸກຄົນເອີຍ. ກໍຊິຫັ້ນແຫຼະ ເຮັດບັກລັງໜາມເຮົາຕໍ່ເນາະ ບັກຫາງກະດິງ. ມັນບໍ່ຄູ່ກັນກິນແນວແຫຼະ ກ່ອນຊິເມືອບໍ່ໄດ້. ເຂົາເຮັດແນວນັ້ນເດ້ທຸກຄົນເນາະ ເຂົາບໍ່ໄດ້ເຜົາເນາະ. ເຮົາບໍ່ຈັກ ຍິງຕາຍແລ້ວກໍບໍ່ຈັກ. ຄືວ່າທ່ານແມ່ທັບນີ້ກໍຍົກໃຫ້ເພິ່ນນົກຂົນກະຮອກທຸກຄົນເອີຍເນາະ. ນີ້ ກະຮອກນີ້ ກະຮອກໂຕນີ້ເພື່ອຊິໄດ້ທຸກຄົນເອີຍ ເສຍລູກປືນໄປສາມລູກ ໂອ້ ເສຍລູກປືນໄປເກົ້າລູກພຸ້ນໄດ໋ 3 ບາດນີ້. ເບິດເກົ້າລູກພຸ້ນ. ໂອ້ ຫຼົກອອກກໍຄືອັນນັ້ນເນາະ ເວົ້າແລ້ວໜັງມັນກໍຄືດິນເນາະ ເວົ້າແລ້ວເນາະ. ຕັດເອົາໄດ້ແມ່ ນາຍພານ ກະດິງມາຫັ້ນ ນາຍພານ. ເອົາໄມ້ຫຍັງພານໝອງ? ໂອ້ຍ ເອົາຄີບນຸ່ງເຂົ້າມາຫຼົກຂົນອັນນີ້. ໂອ້ ເນື້ອເຮົາກໍແຫ້ງເບິດແລ້ວທຸກຄົນເອີຍ ບາດນີ້ແຫ້ງເບິດແລ້ວ. ເສັ້ນໝີ່ເຮົານີ້ກໍແຫ້ງເນາະ. ໂອ້ ພານປ່າວ່າໝູຫັ້ນເດັ່ນຢູ່ຈ່າຍໂຕນັ້ນເນາະ. ສະແດງວ່າໄປຫາອັນນັ້ນແຫຼະ ມັນກິນໝາກແຕ້ໄດ້ຢູ່ຈ່າຍໂຕນັ້ນ ໝາກແຕ້ມີສາມຕົ້ນ. ນີ້ກໍພານກຸ້ງກັບພານໂກ້ ເພິ່ນກໍຫຼົກຂົນບັກຫາງຜົວທຸກຄົນເລີຍເນາະ. ນີ້ຄົນລະໂຕນີ້ ໃຫ້ເພິ່ນຫຼົກນີ້ ສອງກອງທຸກຄົນເລີຍເນາະ. ນີ້ກອງໜຶ່ງ ແລ້ວກໍພຸ້ນກອງໜຶ່ງ. ມັນວ່າຍິງ 8 ໂມງ. ອີຫຍັງ? ມັນຄົບ 8 ໂມງ. ຢູ່ໃສ? ຢູ່ບ່ອນ ໂອ້ ພານໂກ້ຊິໄປຕິດໃຈຫັ້ນເດ້ ວ່າຂຶ້ນໄປໂຕນັ້ນ. ໂຕນັ້ນ. ເຂົາເອົາ 8 ໂມງ. ຄູ່ໜຶ່ງແຕ່ວ່າ ຮະ? ຄູ່ໜຶ່ງມັນເຂົ້າ ແຫະ ກໍຄູ່ໜຶ່ງ ໝູສອງໂຕ ເຂົາຍັງເວົ້າຢູ່. ເຂົາໄດ້ໂຕໜຶ່ງບໍ່? ເຂົາໄດ້ບັກທອກບໍ່ ຫຼືໂຕແມ່? 80 90 ໂລ ວ່າງ່າຍ ຫາມຈົນ ໂອ້ ປາກຢາກແຕກພຸ້ນນະ. ເຮົາກໍຍັງບໍ່ມາແນວນັ້ນເນາະ. ໂອ້ ພານຮຽງ ຈະມາເຮັດແນວນັ້ນບັດນີ້. ພຸ້ນ ພຸ້ນ. ໂອ້ ເຮັດກ້ອຍບໍ່ນີ້ເຮີ້ຍ? ແມ່ນໆ. ໂອ້ ບໍ່ໄດ້ຈີ່ເນາະ ຜັກຫອມຈີ່ໃສ່ ຄັກຫຼາຍ. ອັນນີ້ແຫຼະມັນກິນແຮງດີ. ມັນກິນແຮງຢູ່ ມັນຈາງເດ້ເຮີ້ຍ ມັນຕັດຄວາມນົວມັນອອກນີ້. ໂອ້ ບໍ່ຍາກ ບໍ່ຍາກ. ຄັນເຮົາໃສ່ອັນນີ້ ພາກັນກຽມກິນເຂົ້າກິນນ້ຳກ່ອນທຸກຄົນເອີຍ ບາດນີ້ເນາະ. ທີ່ຂົນໝິ່ນຫັ້ນກະຍັງບໍ່ທັນຫຼົກແລ້ວທຸກຄົນເນາະ ເພາະວ່າຫິວເຂົ້າກ່ອນ. ຊ່ວງນີ້ກະເວລາກະ 10 ໂມງປາຍທຸກຄົນເນາະ ເຮົາຍັງບໍ່ທັນໄດ້ກິນເຂົ້າເຊົ້າເລີຍ. ມາ ມາ ທຸກຄົນ ກິນເຂົ້ານຳກັນມື້ນີ້ ກິນເຂົ້າເຊົ້າທຸກຄົນເລີຍເນາະ. ນີ້ ກິນ ທີມງານເຮົາ 10 ຄົນມື້ນີ້ ແຕ່ວ່າທີມງານໜຶ່ງຫັ້ນເພິ່ນກໍຊິກັບມື້ນີ້ແຫຼະ. ທີມງານຄຳກອນພານປ່າເພິ່ນຊິກັບມື້ນີ້ເນາະ ເພາະວ່າເພິ່ນມາເຫິງແລ້ວ. ອຸປະກອນເພິ່ນກໍເບິດແລ້ວທຸກຄົນເອີຍ. ກັບເຂົ້າເຊົ້າເຮົາກໍຄືນີ້ແຫຼະ. ອັນນີ້ກໍຕົ້ມເຄື່ອງໃນມັນ ເຄື່ອງໃນໝູທຸກຄົນເອີຍ. ແລ້ວກໍມີລາບນຳ. ເບິ່ງ ຊີມເບິ່ງ ເບິ່ງ ໃສ່ແລ້ວໃສ່ອ່ອນໃສ່ແກ່ນີ້. ຕົ້ມເຄື່ອງໃນໝູປ່າ. ຍິງຂຶ້ນລົງລຸ່ມກັບຍິງຂຶ້ນເທິງມັນກໍຕ່າງກັນ ຍັງຊິລົງມາຢູ່. ບໍ່ໄດ້ເດ້ ຂຶ້ນເທິງກັບມັນກໍຢູ່ໃຕ້ແນ່ເນາະ. ແນ່ ພຽງກັນດຽວກັນເດີ. ມັນຕ້ອງໃຊ້ຄືນນີ້. ໂອ້ ເອີ້ນເຮົາລະ ວ່າຍິງຢູ່ຂີ້ດິນ ກະຮອກມັນກິນໝາກບົກຂີ້ດິນ ກະຍິງຂີ້ດິນ ກະລົງລຸ່ມຕົວະ. ຂົ້ວນີ້ສູດພິເສດເດ້ ເຂົ້າຂົ້ວນີ້ ບໍ່ໄດ້ທຳມະດາເດ້ ເຂົ້າຂົ້ວ. ເຫຼືອງ ຄືບໍ່ເຫຼືອງ. ມັນເປັນແບບວ່າເຮົາໃສ່ເຄື່ອງເທດນຳເດ້ ໃຫ້ມັນຫອມ. ເຮົາບໍ່ໄດ້ຂົ້ວແຕ່ເຂົ້າເສີຍ ໆ. ຄັນວ່າເປັນຜູ້ສາວແນວນີ້ຊິເອົາຢູ່ບໍ່ ນາຍພານໃຫຍ່? ແບບໃດ? ແນວແບບນີ້ແຫຼະ. ໂອ້ຍ ໂອ້ຍ ພານໃຫຍ່ວ່າ ໂອ້ຍ. ຕີແຕ່ບໍ່ຫຼາຍ. ກິນເຂົ້າກິນນ້ຳແລ້ວກະ ເພິ່ນກະຊິແບ່ງເນື້ອເຮົາເນາະ ທີ່ໄດ້ມາ ແລ້ວກະເທິງກະຮອກ ເທິງງູຫຼາມນີ້ທຸກຄົນເອີຍເນາະ. ແລ້ວກະແບ່ງພານປ່າ ມື້ນີ້ພານປ່າເພິ່ນຊິກັບກ່ອນເນາະ ມື້ນີ້ເນາະ. ແມ່ນະ ກົບຢູ່ຕາເຮົາບໍ່ ຕົວນີ້ນາຍພານຊິຈີ່ຕົວນີ້ ໄອ້ດຳ ແຫ້ວປານທອງແທ້ ໂອ້ ເອົາ ມາ ມາ ເບິ່ງ ເອົາ ເບິ່ງ ຊິເຮັດນີ້ ໂອ້ ຄືເຮັດແນ່ນອນ ມາຫາເຮັດຄັກເຮີ້ຍ ເຮັດຄືຫາຍນີ້ ເອົາ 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 ມາ ນີ້ ປາ ໂອ້ ກະຮອກຫຼາຍໂຕເຕີບເລີຍນີ້ ກະຮອກ ໂອ້ ຄວນເຕີບເລີຍ ຫຼາຍເຕີບເນາະ ຊີ້ນເຮົາຫຼາຍເຕີບ ສ່ວນໝິ່ນເຮົາກະກຳລັງແຊະອອກເນາະ ແລ້ວກະເພິ່ນຊິແບ່ງສົດໆເມືອເນາະ ໂພນເອົາໄວ້ເດີ ໂພນເດີ ໂອ້ ເຮັດແນວນີ້ກໍສຳບາຍເນາະ ບໍ່ໄດ້ມັດ ເຮົາແນມເບິ່ງດ້ວຍຕາ ມັນກໍດີຄືກັນຢ່າງໜຶ່ງ ເອົາ ໄດ້ແບ່ງຍ້ອນພານປ່າເນາະ ນີ້ ໝູນີ້ ມື້ອື່ນເຮົາຈັ່ງແບ່ງເອົາສົດເມືອເນາະ ມື້ອື່ນເນາະ ເອົາແຕ່ເຊົ້າເດີເວີຍ ເອົາແຕ່ເລິກໆໂລດ ມັນຈັ່ງໄດ້ສົດ ເວົ້າໃຫ້ມັນເປັນຕາຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຟ້າວປັ້ນ ເອົາ ເອົາ ດ່ວນ ຟ້າວນອນ ຟ້າວນອນ ດ່ວນ ມາທ່ຽວໜ້າຊື້ຕາຊັງມາໄວ້ເດີນາຍພານເດີ ຕາລັກໄດ້ຕາໃບເສຍ ຊື້ຕາຊັງມາໄວ້ ບໍ່ຕ້ອງປັ້ນ ບັດນີ້ສັ່ງເອົາໂລດ ເນາະ ໄດ້ ແຕ່ວ່າໂຕກະດູກເອົາໃຫ້ ພິເສດ ພິເສດຂອງນາຍພານຄຳກອນພານປ່າເພິ່ນເນາະ ນີ້ຄືຊີ້ນສັນນີ້ທຸກຄົນເອີຍ ຫຼາຍເຕີບທຸກຄົນ ຊີ້ນສັນ ໂອ້ ງາມເດ້ທຸກຄົນເອີຍເນາະ ເພາະວ່າໝູມັນກະໂຕໃຫຍ່ເຕີບເນາະ ປະມານ 20 ປາຍ ເກືອບ 28 ໂລພຸ້ນແຫຼະທຸກຄົນເອີຍເນາະ ຢ່າງວ່າຊີ້ນສັນມັນຫຼາຍເຕີບເນາະ ເອົາ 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 ຂ້ອຍຜູ້ປັ້ນ ຂ້ອຍກະຊິເອົານຳຫຼັງ ເອົາ ເອົາ ຈັກໜ້ອຍເພິ່ນວ່າ ຂ້ອຍຫັກຫຼັງຊັງບຽງ ຈັກໜ້ອຍເດີ ອັນນີ້ກໍຄືຊີ້ນເບີນະ ເຮົາປັ້ນກັນຮຽບຮ້ອຍແລ້ວທຸກຄົນ ມີແຕ່ລໍຖ້າທີມງານມາເອົາເນາະ ເອົາ ເກັບເອົາ ເກັບເອົາ ເກັບເອົາໂລດ ເກັບເອົາໂລດ ເບິ່ງເພິ່ນວ່ານີ້ບໍ່ ຜູ້ໄຕ່ຄ້າງບໍ່ ໃສໂຕໃດ ຜູ້ໄຕ່ຄ້າງນີ້ ນີ້ເນາະ ບ່າວບຸນຍັງຜູ້ໄຕ່ຄ້າງເພິ່ນວ່າ ໝູແລ້ວ ແລ້ວກໍຍັງເສັ້ນໝີ່ໄດ້ທຸກຄົນເນາະ ແລ້ວກໍໂຕເຫັນອີກພ້ອມເນາະ ເອົາ ອັນນີ້ເນາະ ເອົາໂຕໃດກໍເອົາໂລດ ເຮຍເດ້ນີ້ພະ ມີບໍ່ເຮີ້ຍ ບໍ່ ມັນກໍກິນໃໝ່ເນາະ ໂອ້ຍ ກິນໄດ້ເລີຍນີ້ທຸກຄົນ ຍັງສາມກອງ ຍັງໃຜລະ ໃສ່ ໃສ່ທີ່ເຂົາ ພານປ່າໄດ້ແລ້ວ ຍັງຂອງຂ້ອຍ ບໍ່ ພານໃຫຍ່ ໃສ່ຂອງເຈົ້າ ພານທອງແທ້ບໍ່ ພຸ້ນ ບໍ່ ນີ້ພານທອງແທ້ ໂອ້ ຍັງພານ ຍັງແມ່ທັບ ຂອງຍັງແມ່ທັບບໍ່ ໂອ້ ແມ່ທັບເອົາທີຫຼັງ ເອົາ ເອົາ ສຳລັບເຮົາແບ່ງຊີ້ນໝູແລ້ວແຫຼະທຸກຄົນ ເຮົາກໍມາແບ່ງເນື້ອແມງຍາວຕໍ່ເນາະ ກໍຄືຊີ້ນໝີ່ແຫຼະທຸກຄົນເອີຍ ຄືວ່າໄອ້ລາມຫັ້ນແຫຼະ ເວົ້າແລ້ວເນາະ ແລ້ວກໍພານທ່ຽງເພິ່ນກໍກຳລັງຊິສັບເນາະ ມັນໄດ້ 18 ທ່ອນບໍ່ມື້ວານນີ້ພານ ແລ້ວກໍສັບແບ່ງກັນຄົນ 10 ຄົນທຸກຄົນເອີຍ ແລ້ວກໍຍັງມີກະຮອກອີກທຸກຄົນ ກະຮອກ ແລ້ວກໍຍັງມີເຫັນອີກ ສາມໂຕກໍໄດ້ນະ ແບ່ງງູເຫຼືອມແລ້ວກໍຍັງໂຕເຫັນຕໍ່ເນາະ ແບ່ງໂຕເຫັນຕໍ່ທຸກຄົນ ເພາະວ່າແບ່ງລວມກັນເບິດບາດດຽວ ແລ້ວກໍໃຫ້ມັນແລ້ວໂລດທຸກຄົນ ແລ້ວກໍແລ້ວຈຸນີ້ກໍຍັງໂຕເໝັ້ນອີກທຸກຄົນເນາະ ທີ່ພານໃຫຍ່ເພິ່ນໄດ້ມື້ຄືນນີ້ ມາພັນແລ້ວ ເອົາ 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 ມາ ເອົາ ເອົາ ໄປລະ ຫາກັບໄຟເອົາບໍ່ ພານໃຫຍ່ ໂອ້ ໃສ່ໂອວັນຕິນ ພານໃຫຍ່ ພານໃຫຍ່ ເອົາ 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 ໄປອີກ ໂອ້ ສີມັນຫຼາຍດີເນາະ ນາຍພານເນາະ ກ້ອງມັນກໍຫຼາຍໜຶ່ງ ຮອບສຸດທ້າຍເຮົາແລ້ວບາດນີ້ ໃກ້ຊິໄດ້ນອນແລ້ວທຸກຄົນເອີຍ ຖ້າສົ່ງພານປ່າເມືອບ້ານນີ້ກໍຊິນອນ ໜັງມັນນີ້ປຸດໆເລີຍ ໜັງມັນນີ້ ປີ້ງຫັ້ນມັນຄັກ ຫັ້ນອອມດອກ. ຫາກຮ້ອນນີ້ ຮ້ອນນີ້ທັງພຸ້ນ ທັງຖ້ຳໂລງຫັ້ນເມົາຮ້ອນ. ເຫັນບໍ່ ປີນັ້ນເຮົາໄປຍິງກັບໄອ້ເມົາມາທາງຖ້ຳໂລງຫັ້ນ ເມົາ. ບັດໂຕເຮົາໄປຍິງທາງພູມັນນີ້ບໍ່ເມົາ ໄປ. ນີ້ຮຽບຮ້ອຍແລ້ວ. ເອົາ ຊີ້ນໝິ່ນ. ເອົາ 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 ສົດໆ. ມາ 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 ຜ່ານປ່າມາ ຜ່ານປ່າ ຜ່ານປ່າ. ຫາແດ່ ສອງເລີຍ ເຖິງພັນແປ້ວ. ໂອເຄ ໝ່ອງດຽວເລີຍ. ແມ່ນໆ ໝ່ອງດຽວໂລດ ຈົບ. ເອົາ ເອົາ ຂອບຂອບໃຈ. ເອົາ ເອົາ ລຸງ ເອົາ. ທີ່ເຫຼືອກວດເຂົ້າກ່ອນຄືເກົ່າ. ເອົາ ທີ່ເຫຼືອຫົກກ່ອງເນາະ ເຮົາກະຊິເອົາລວມກັນຄືເກົ່າແຫຼະທຸກຄົນເອີຍ. ເຮົາກະຊິເອົາມາໝັກເກືອເນາະ ແລ້ວເຮົາກະຊິເອົາຂຶ້ນຮ້ານໄວ້ ຍ່າງຄືເກົ່າແຫຼະ ລົມຄວັນຄືເກົ່າເນາະ ເພາະວ່າມື້ອື່ນເຮົາກະຊິກັບ ເຮົາຈັ່ງແບ່ງກັນໃໝ່ອີກທຸກຄົນ. ທີມງານພານປ່າເພິ່ນກະຊິກຳລັງຊິກັບທຸກຄົນເອີຍ. ບໍ່ ຊິອັນນັ້ນ ເອົາໄປຫ້ອຍໄວ້ ພໍໄດ້ເປັນຂວັນຕາເວລາຕອນເຮົາແຍກກັນວ່າຊັ້ນຊະ. ເອີ ໄປ ໄປ ໄປ. ເອົາ ລະວັງຕົກຂົວເດີ. ເອີ ມັນເດີ ເດີ ເອົາ ໄປ. ໂອ້ຍ ຫັກແລ້ວ ຫັກແລ້ວ. ໂອ້ ສະພານພຸ້ນ ສະພານຊິໄປຫັກງ່າຍນະ ແລ້ວເບິ່ງສະລິງ. ຮອດສຸດທ້າຍເຮົາແລ້ວບາດນີ້. ເອີ ທາງຫຼັງມັນລົງກ່ອນ. ເບິດກ້ອນໜຶ່ງ ພໍດີໄດ້ຄລິບໜຶ່ງ. ເອີ ກໍຊິຕັດຄືກັນນະ ຄລິບໜຶ່ງ ປ່ອຍຄລິບ. ໂອ້ ຫຼາຍເນາະນາຍພານເນາະ. ໂອ້ ສ່ຳກັບ ຊີ້ນມັນຫັ້ນ ກວ່າຊີ້ນໝູ. ອັນນີ້ເຈົ້າວ່າຫຼາຍອີ່ຫຼີ ຊີ້ນໝິ່ນທີ່ພານໃຫຍ່ຈັດໃຫ້ມື້ຄືນນີ້ ໂຕບັກໃຫຍ່ເຕີບເລີຍທຸກຄົນ. ແລ້ວກໍແບ່ງໃຫ້ທີມງານກຳກອນພານປ່າອີກເຄິ່ງໜຶ່ງເນາະ ແລ້ວກໍທີມງານເຮົາເຄິ່ງໜຶ່ງ ຍັງເຄິ່ງໜຶ່ງກໍຍັງເຫຼືອຫຼາຍທຸກຄົນເອີຍເນາະ. ແຕ່ວ່າ ເນື້ອໝິ່ນເນື້ອຫຍັງເຮົາກໍເອົາຂຶ້ນຮ້ານໝົດແລ້ວທຸກຄົນເອີຍເນາະ. ເອົາໜັງ ແລ້ວກໍສ່ວນນາຍພານເອງກໍຊິຂໍໂຕພັກຜ່ອນກ່ອນບັດນີ້ທຸກຄົນເນາະ. ເອົາ ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິຂໍປິດຄລິບໄວ້ສ່ຳນີ້ເນາະ. ລໍຕິດຕາມຄລິບວິດີໂອໜ້ານະທຸກຄົນເນາະ. ເອົາ ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.